ຕາແສງທ່າງ່ອນພີ່ນ້ອງ. ເອົາເສັ້ນທາງທີ່ວ່າແລ່ນເຂົ້າມາຫາຕາແສງທ່າງ່ອນໃຫ້ທຸກທ່ານໄດ້ຮູ້ໄດ້ເບິ່ງໄປນຳດຽວ. ສຳລັບເສັ້ນທາງທີ່ຈະເຂົ້າໄປຫາຕາແສງທ່າງ່ອນພີ່ນ້ອງເອີຍ, ສົມມຸດເຮົາແລ່ນມາແຕ່ໃນວຽງເນາະ, ສົມມຸດເຮົາມາຈາກໃນວຽງກໍຈະສັງເກດຈະເຫັນມີປ້ຳນ້ຳມັນເບື້ອງຂວາມືນີ້ ຈຸດນີ້ເນາະ ຈະເປັນມາຮອດທາງຢູເທີນ ເສັ້ນທາງຢູເທີນກັບ ສົມມຸດວ່າເຮົາແລ່ນມາຈາກໃນວຽງ ມາເຖິງຈຸດຢູເທີນນີ້ ເບື້ອງຊ້າຍນີ້ຈະເຂົ້າໄປຫາໂຮງຮຽນມັດທະຍົມທ່າງ່ອນ ເບື້ອງຊ້າຍນີ້ເນາະ ຈະເປັນຢູເທີນມາເຖິງຈຸດນີ້ ແລ້ວກະຫຼັງຈາກເຮົາສັງເກດປ້ຳນ້ຳມັນທີ່ເຮົາກາຍມາເມື່ອກີ້ປຸບ ກໍຈະມີພາກກ້ຳຂວາມື ເພິ່ນກໍຈະມີປ້າຍບອກຄືກັນເນາະ. ສຳລັບຈຸດນີ້ເນາະ ທາງເຂົ້າເພິ່ນຈະມີປ້າຍບອກ ປ້າຍເພິ່ນຕິດໃໝ່ໆ ນະຄອນຫຼວງວຽງຈັນ ເມືອງໄຊທານີ ຕາແສງທ່າງ່ອນ ຈະເຂົ້າໄປຕາມປ້າຍນີ້ເລີຍ ຢູ່ຕົງຂ້າມກັນກັບທາງເຂົ້າໄປຫາໂຮງຮຽນມັດທະຍົມທ່າງ່ອນ. ສຳລັບຈຸດນີ້ ກໍແລ່ນເຂົ້າໄປຕາມເສັ້ນທາງນີ້ເລີຍກໍໄດ້. ຖ້າຫາກວ່າເຮົາບໍ່ໄດ້ແລ່ນກາຍຫັ້ນນະ ມາເຫັນປ້າຍຈຸດນີ້ ບ່ອນອັນຢູເທີນຫັ້ນ ແລ້ວກໍແລ່ນເຂົ້າມາໃນຕາມເສັ້ນທາງນີ້ເລີຍ ແລ່ນຊື່ຢ່າງດຽວຢູ່ປະມານ 300 ຫຼື 400 ແມັດນີ້ແຫຼະ ປະມານນັ້ນເນາະ ປະມານ 300 ກວ່າແມັດ ຈະເຖິງຕາແສງ. ຊ່ວງນີ້ເພິ່ນເປີດ ເພິ່ນກໍຈະຕິດທຸງເປັນແຖວຕາມເສັ້ນທາງເດ້. ພໍມາເຖິງຈຸດນີ້ກໍເປັນຈຸດສາມແຍກທີ່ຂ້າພະເຈົ້າ ຈຸດສາມແຍກໂຕນີ້ ຄັນລ້ຽວຊ້າຍກໍເຂົ້າໄປຫາປະຕູໂຂງຂອງສະຖາບັນ ແລ້ວເຮົາກໍແລ່ນຕໍ່ໄປຕາມເສັ້ນທາງນີ້ເລີຍ ແລ່ນ. ໃນອີກກໍລະນີໜຶ່ງ ຖ້າຫາກວ່າບັງເອີນວ່າເຮົາແລ່ນກາຍເນາະ ແລ່ນ ສົມມຸດວ່າເຮົາຫຼຽວບໍ່ທັນປ້າຍເນາະ ແລ່ນຜ່ານ ແລ່ນກາຍຈຸດນີ້ໄປ ກໍເຂົ້າໄດ້ອີກທາງເສັ້ນໜຶ່ງ. ດຽວເຮົາຈະພາທຸກທ່ານໄປ ສົມມຸດວ່າແລ່ນກາຍວ່າຊັ້ນຕໍ່ໄປ ມາຈາກໃນວຽງ ແລ່ນກາຍປ້າຍເພິ່ນມາ ແລ້ວກໍເຮົາຈະມາເຂົ້າອີກຈຸດໜຶ່ງນີ້ໄດ້ ໂດຍທີ່ເຮົາບໍ່ຕ້ອງກັບຫັ້ນນະ. ສົມມຸດວ່າເຮົາແລ່ນກາຍປ້າຍເນາະ ກາຍທາງເຂົ້າ ຈະມາເຂົ້າຢູ່ຕົງຂ້າມທາງເຂົ້າຂອງສະຖາບັນການເມືອງເນາະ ຕົງຂ້າມກັບຕະຫຼາດທ່າງ່ອນ. ສັງເກດຈະມີຮ້ານຄຳຫຼາຍໆດອກ ຈຸດນີ້ເນາະ ສັງເກດມັນຈະເຫັນປ້າຍສະຖາບັນການເມືອງ ແລະ ການປົກຄອງແຫ່ງຊາດເນາະ ຢູ່ຈຸດນີ້ ຕົງຂ້າມກັບໜ້າຕະຫຼາດທ່າງ່ອນເຮົາ. ສັງເກດຈະມີຮ້ານຄຳ ທາງລຸ່ມລົງໄປພຸ້ນຈະເປັນໂຮງໝໍເມືອງ ໂຮງໝໍເມືອງໄຊທານີ ຢູ່ເຂດບ້ານທ່າງ່ອນ. ສົມມຸດວ່າເຮົາແລ່ນກາຍທາງນັ້ນມາ ເຮົາກໍມາສາມາດເຂົ້າທາງເສັ້ນນີ້ໄດ້ ເສັ້ນທາງທີ່ວ່າເຂົ້າໄປຫາສະຖາບັນການເມືອງ. ດຽວເຮົາຈະມາທຸກທ່ານ ກໍເວົ້າເຜື່ອໄວ້ພີ່ນ້ອງ ບາງເທື່ອວ່າມີບາງທ່ານອາດຈະບໍ່ທັນໄດ້ຮູ້ຈັກເນາະ ວ່າຕາແສງທ່າງ່ອນນັ້ນຢູ່ໃສ ປະມານນັ້ນນະ. ຂ້າພະເຈົ້າກໍເລີຍມາອັບເດດເສັ້ນທາງໃຫ້ເບິ່ງອີກທີໜຶ່ງ ຈະເປັນທາງເທເບຕົງ ສະອາດສວຍງາມເລີຍແຫຼະພີ່ນ້ອງເອີຍ ຢູ່ເຂດບ້ານທ່າງ່ອນເຮົາ. ກໍແລ່ນໄປຕາມເສັ້ນທາງນີ້ແຫຼະ ທີ່ວ່າເສັ້ນທາງເຂົ້າໄປຫາສະຖາບັນ ແລ້ວເຮົາໄປຮອດປະຕູໂຂງສະຖາບັນ ເຮົາກໍຈະລ້ຽວຂວາອີກທີໜຶ່ງ ເພື່ອຈະເຂົ້າໄປຫາເສັ້ນທາງທີ່ວ່າໄປຕາແສງ. ດຽວເຮົາຈະພາທຸກທ່ານແລ່ນໄປເລື້ອຍໆ ເພື່ອບໍ່ໃຫ້ທຸກທ່ານທີ່ງົງຫັ້ນນະ ເພາະວ່າມີບາງທ່ານທີ່ວ່າຮູ້ແລ້ວກໍຊິງ່າຍຢູ່ເນາະ ສຳລັບເວົ້າເຜື່ອໄວ້ບາງເທື່ອ ທ່ານທີ່ບໍ່ທັນໄດ້ຮູ້ຫັ້ນນະ ວ່າຕາແສງທ່າງ່ອນນັ້ນຢູ່ຈຸດໃດ. ກໍໄປຕາມເສັ້ນທາງນີ້ແຫຼະພີ່ນ້ອງ ທີ່ຂ້າພະເຈົ້າແລ່ນມາ. ສົມມຸດວ່າເຮົາແລ່ນກາຍຮ່ອມເສັ້ນບ້ານພູຄຳຫັ້ນນະ ສົມມຸດເຮົາແລ່ນກາຍແລ້ວກໍມາເຂົ້າທາງເສັ້ນນີ້ໄດ້. ເດ ທາງດ້ານໜ້າຈະເປັນປະຕູໂຂງສະຖາບັນການເມືອງຢູ່ຈຸດນີ້ເນາະ. ມາເຖິງຈຸດນີ້ແລ້ວເຮົາກໍລ້ຽວຂວາ ອັນນີ້ເປັນປະຕູໂຂງຂອງສະຖາບັນ ແລ້ວເຮົາກໍລ້ຽວຂວາມາຕາມເສັ້ນທາງນີ້ເລີຍ ເທເບຕົງນີ້ ກໍຈະໄປບັນຈົບກັນກັບທາງເສັ້ນທີ່ວ່າມີປ້າຍຕາແສງຫັ້ນແຫຼະ. ທາງເສັ້ນນີ້ຄືກັນເນາະ ຈະເຂົ້າມາບັນຈົບກັນ. ນີ້ ແລ່ນໄປຕາມເສັ້ນທາງນີ້ເລີຍເດີ. ປຶບ ມາເຖິງຈຸດນີ້ ດຽວເຮົາຈະໃຫ້ທຸກທ່ານໄດ້ເບິ່ງອີກກ່ອນແປັບໜຶ່ງ. ຖ້າວ່າລ້ຽວຂວານີ້ກໍຈະອອກໄປທາງເສັ້ນທາງໝາຍເລກ 10 ທີ່ວ່າຕິດເຫັນປ້າຍຕາແສງຫັ້ນແຫຼະພີ່ນ້ອງ. ດຽວເຮົາແລ່ນຜ່າຍມາ ສົມມຸດເຮົາແລ່ນມາຊື່ເນາະ ແຕ່ວ່າມາເຖິງຈຸດນີ້ແລ້ວ ເຮົາກໍຕ້ອງຈະລ້ຽວຊ້າຍເດ້ບັດນີ້. ລ້ຽວຊ້າຍໄປທາງດ້ານຂ້າງຂອງສະຖາບັນການເມືອງຫັ້ນນະ ເພື່ອທີ່ຈະເຂົ້າໄປຫາຕາແສງ ທ່າງ່ອນ ທີ່ຢູ່ໃນເຂດບ້ານພູຄຳ ຄັນຈະແລ້ວກໍຢູ່ໃນເຂດບ້ານພູຄຳພີ່ນ້ອງ ຕາແສງ ທ່າງ່ອນ ຈະເປັນຫ້ອງການກຸ່ມຫັ້ນນະ. ດຽວເຮົາຈະພາແລ່ນເລາະລຽບທາງດ້ານຂ້າງ ເພິ່ນກະ ທາງເພິ່ນກະເທເບຕົງໄປໃໝ່ແຫຼະພີ່ນ້ອງ ສຳເລັດສວຍງາມໃນຊ່ວງຕົ້ນປີ 2026 ນີ້ແຫຼະ. ອີກເທື່ອໜຶ່ງ ສຳລັບຕາແສງ ທ່າງ່ອນເຮົານີ້ກະ ເພິ່ນກະເປີດຢ່າງເປັນທາງການ ພິທີເປີດເພິ່ນກະມື້ນີ້ແຫຼະພີ່ນ້ອງ ມື້ວັນທີ 30 ເດືອນມິຖຸນາ ປີ 2026 ພໍດີສົ່ງທ້າຍເດືອນມິຖຸນາເລີຍ. ສຳລັບພິທີເປີດຢ່າງເປັນທາງການຂອງເພິ່ນນະ ເປີດຕາແສງທ່າງ່ອນ. ທາງດ້ານຊ້າຍເຮົາກໍຈະເປັນສະຖາບັນການເມືອງ ໂຮງຮຽນຂອງທິດສະດີການເມືອງ. ເດ ມາເຖິງຈຸດນີ້ແລ້ວກໍຈະເຫັນປ້າຍ ອັນນີ້ຂອບເຂດຂອງບ້ານພູຄຳ. ນີ້ ປ້າຍພູຄຳຢູ່ຈຸດນີ້ແຫຼະພີ່ນ້ອງ ບ້ານພູຄຳເນາະ. ທາງດ້ານນີ້ກໍມີຄືກັນ ປ້າຍບ້ານເພິ່ນ. ສ່ວນແລ່ນໄປທາງນັ້ນກໍໄປຫາໂຮງຮຽນຊົນລະປະທານຫັ້ນນະ ໂຮງຮຽນຊົນລະປະທານຢູ່ໄປທາງຊ້າຍເນາະ. ແຕ່ເຮົາຊິໄປຕາແສງ ເຮົາກໍແລ່ນ ພໍມາເຖິງປ້າຍຈຸດນີ້ ເຮົາກໍແລ່ນໄປເລີຍ. ແລ້ວອີກຈັກໜ້ອຍໜຶ່ງ ໂອ້ ເພິ່ນຕິດທຸງໄວ້ ເພາະວ່າມື້ນີ້ເພິ່ນມີພິທີເປີດຕາແສງຢ່າງເປັນທາງການເດ້ເນາະ. ເດ ແລ່ນຕາມເສັ້ນທາງນີ້ແຫຼະພີ່ນ້ອງ ສວຍງາມ. ເສັ້ນທາງເສັ້ນນີ້ກະອອກໄປບ້ານພູຄຳ ແກ້ງໄຄ້ ທ່າສົມມໍ ຊອດລາດຄວາຍໄດ້ ເຂດນາທົ່ງຮາບເລີຍຄືກັນພີ່ນ້ອງ. ເຂດບ້ານພູຄຳ ດຽວເຮົາຈະພາທຸກທ່ານແລ່ນໄປຈົນຮອດ ເບິ່ງອີກເທື່ອໜຶ່ງ ຢູ່ຈຸດໂຮງງານ CP. ແຕ່ຈຸດນີ້ແຫຼະ ນີ້ສຳນັກງານຂອງຕາແສງ ຢູ່ເບື້ອງຂວາມືເຮົານີ້ເອງ ເພິ່ນກຳລັງທຳພິທີເປີດ. ມີທາງຫຼາຍພາກສ່ວນ ອູ້ ລົດຈອດເຕັມເລີຍທາງດ້ານນີ້ເດ້. ກໍຢູ່ພາຍໃນຫັ້ນເນາະ ເຮົາແລ່ນກາຍມາມື້ກີ້ຫັ້ນ. ປະຕູໂຂງຂອງເພິ່ນ ສຳນັກງານເພິ່ນກໍຢູ່ຈຸດນີ້. ນີ້ລົດແຂກທີ່ວ່າມາຮ່ວມພິທີເປີດ ຈອດຢູ່ສອງຟາກຂ້າງເລີຍ. ຢູ່ໃນເຂດບ້ານພູຄຳພີ່ນ້ອງ ຂອງເມືອງໄຊທານີເຮົານີ້ເອງ. ສ່ວນທາງແລ່ນຕໍ່ໄປນີ້ກໍລົງໄປຫາໂຮງງານ CP ກ່ຽວກັບຫົວອາຫານ ເຂດບ້ານພູຄຳ. ທາງເທເບຕົງສວຍງາມ ຕີເສັ້ນຈະລາຈອນ ພ້ອມດ້ວຍກັບໄຟເຍືອງທາງ. ສຳລັບເສັ້ນທາງທີ່ເຂົ້າມາຫາບ້ານພູຄຳນີ້ ຖືວ່າເພິ່ນກໍສຳເລັດເສັດສິ້ນໄປຊ່ວງຕົ້ນປີນັ້ນເອງເນາະ. ສະອາດສວຍງາມ ອາດຈະມີເປິເປື້ອນແດ່ເວລາຊ່ວງລະດູຝົນ ດິນແດງຂຶ້ນມາ ຕິດຕີນລົດຂຶ້ນມາ ແລ້ວກໍຈະເຫັນຄອງນ້ຳ ຈະມີຄອງຊົນລະປະທານ ແຕ່ວ່າໃນປັດຈຸບັນນີ້ເພິ່ນກໍຍົກເລີກການນຳໃຊ້ແລ້ວ ເພາະວ່າບໍ່ຄ່ອຍມີນາ ເຂດບ້ານນາໂນນສະອາດພຸ້ນບໍ່ຄ່ອຍມີນາເຮັດ ເພິ່ນກໍເລີຍຍົກເລີກການເຮັດ ປ່ອຍນ້ຳວ່າຊັ້ນຕໍ່ໄປ. ເດ້ ມາເຖິງຈຸດນີ້ກໍຫ້ອງການບ້ານພູຄຳຢູ່ທາງເບື້ອງຊ້າຍ ຫ້ອງການບ້ານພູຄຳນັ້ນເອງ. ສຳລັບຈຸດນີ້ເນາະ ຕິດກັນກັບ CP ໂຮງງານ CP ໂຮງງານກ່ຽວກັບຫົວອາຫານຕ່າງໆ ລົດຈອດທາງດ້ານໜ້າເຕັມເລີຍ. ນີ້ ທາງດ້ານໜ້າ ດຽວຂ້າພະເຈົ້າຈະຊູມໃຫ້ເບິ່ງປ້າຍເພິ່ນອີກກ່ອນແປັບໜຶ່ງ. ນີ້ ບໍລິສັດ CP ລາວຈຳກັດ ຢູ່ທາງດ້ານນີ້ເດີພີ່ນ້ອງເອີຍ ຕໍ່ມາຈາກຕາແສງເດ້. ກໍມີພຽງສ່ຳນີ້ແຫຼະພີ່ນ້ອງເອີຍ ສັ້ນໆ ສຳລັບຄລິບວິດີໂອ ຂ້າພະເຈົ້າເອົາທາງເຂົ້າ ເສັ້ນທາງເຂົ້າທີ່ວ່າມາຫາຕາແສງ ເຂົ້າມາຫາຕາແສງໃຫ້ທຸກທ່ານໄດ້ເບິ່ງໄດ້ຮູ້. ສຳລັບບາງທ່ານອາດຈະບໍ່ທັນໄດ້ຮູ້ຫັ້ນນະ ກໍເລີຍເອົາເສັ້ນທາງແລ່ນເຂົ້າມາຫາຕາແສງ. ສຳລັບທາງເບຕົງເຮົາກໍຈະມາຈຸດຢູ່ທີ່ທາງໜ້າວັດບ້ານພູຄຳນີ້ແຫຼະພີ່ນ້ອງເອີຍ. ກໍມີພຽງສ່ຳນີ້ພີ່ນ້ອງເອີຍ, ຂ້າພະເຈົ້າຈະແລ່ນກັບຄືນ ກໍອັບເດດເສັ້ນທາງໃຫ້ທຸກທ່ານໄດ້ເບິ່ງໄດ້ຮູ້ໄປນຳ ສຳລັບເສັ້ນທາງມາຫາຕາແສງເປີດໃໝ່ ຕາແສງທ່າງ່ອນເນາະ. ກໍຂອບອົກຂອບໃຈ FC ໃຫ້ການຕິດຕາມ ຄວາມຮູ້ເລັກໆນ້ອຍໆເອົາມາຝາກກັນ ສຳລັບເສັ້ນທາງມື້ນີ້ ກໍຂອບໃຈອີກເທື່ອໜຶ່ງ, ໄວ້ເຈີກັນໃນຄລິບຕໍ່ໄປພີ່ນ້ອງ. ສຳລັບຄລິບນີ້ ສະບາຍດີ.